ເນາະ ທຸກຄົນຫຼາຍໆຄົນກໍຈະໄດ້ເຫັນຂ່າວ ຫຼືວ່າຄລິບນີ້ເນາະ ທີ່ລົດໄປຕໍ່ພາສະປອດເກີດອຸບັດຕິເຫດອີກແລ້ວເນາະທຸກຄົນ. ອັນນີ້ມັນເກີດຢູ່ຈັງຫວັດອຸດອນເນາະ ຢູ່ເສັ້ນທາງຫຼວງໝາຍເລກ 2 ເນາະທຸກຄົນ ໃນເວລາປະມານ 6 ໂມງເຊົ້າ ຕາມຜູ້ທີ່ເຂົາໄປຕໍ່ບັດເຂົາລາຍງານວ່າ ບໍ່ມີຜູ້ເສຍຊີວິດ ມີແຕ່ຜູ້ບາດເຈັບເນາະທຸກຄົນ. ປາດ ຂໍໃຫ້ທຸກຄົນປອດໄພເນາະ ຖ້າຜູ້ໃດທີ່ກຳລັງຊິໄປຕໍ່ບັດ ກໍຂໍໃຫ້ທຸກຄົນປອດໄພ ຫຼືວ່າຖ້າຜູ້ໃດມີງານທີ່ໝັ້ນຄົງ ແລະ ມີງານທີ່ດີໆແລ້ວເນາະທຸກຄົນ ບ່າວພູມແນະນຳໃຫ້ເຮັດບັດແຮງງານຊະ. ບັດແຮງງານກໍມີແຕ່ 10,000 ຖ້າຄົນຢູ່ກຸງເທບເນາະທຸກຄົນ ເພາະວ່າມັນອັນຕະລາຍ ມີຄວາມສ່ຽງເດ້ເນາະແບບນີ້ ເພາະວ່າມັນຕ້ອງເດີນທາງໄກເນາະທຸກຄົນ. ຫຼືວ່າຖ້າຢາກໄປຕໍ່ບັດດ້ວຍຕົນເອງກໍມີເນາະ ບ່າວພູມ ຄລິບບ່າວພູມໃນຫຼັງໆກໍມີເນາະ ແບບນັ່ງລົດໄຟໄປຕໍ່ເອງກໍງ່າຍຄືກັນ ກໍໝົດບໍ່ຫຼາຍ ກໍພໍປານກັນເນາະ 1,000 1,500 ປະມານນີ້. ແຕ່ວ່ານັ່ງລົດໄຟມັນຊິປອດໄພກວ່າຫຼາຍເລີຍເນາະທຸກຄົນ. ສຳລັບຜູ້ໃດທີ່ຢາກໄປກໍມີຄລິບບ່າວພູມແນະນຳ ຫຼືວ່າໃຜຍັງບໍ່ເຂົ້າໃຈສາມາດມາຄອມເມັນທາງຊ່ອງບ່າວພູມໄດ້ເນາະ ບ່າວພູມຊິແນະນຳຕັ້ງແຕ່ຂັ້ນຕອນແລກຈົນສຸດເລີຍເນາະ ສຳລັບໃຜທີ່ຢາກໄປຕໍ່ບັດເນາະທຸກຄົນເນາະ. ເປັນກຳລັງໃຈທຸກຄົນເດີ.